ທັກທາຍສະບາຍດີພີ່ນ້ອງ ກິນໝາກໄມ້ນຳກັນເດີ້ ບຳລຸງສຸຂະພາບ. ດຽວນີ້ຊ່ວງນີ້ອາກາດໜາວແລ້ວ ດູແລສຸຂະພາບດ້ວຍໝາກໄມ້ ແລ້ວກະສານອາຫານຕ່າງໆ ເພື່ອໃຫ້ຮ່າງກາຍຂອງເຮົາສົມບູນ ແລະ ບໍ່ມີພະຍາດເນາະ. ຢູ່ທາງໃຕ້ທາງເໜືອເດ້ ໜາວລະບໍ່? ອາກາດໜາວໆແບບນີ້ ມີຄົນໃຫ້ອົບອຸ່ນກ່ອນນອນລະບໍ່? ຖ້າບໍ່ມີ ຄອມເມັນມາທາງນີ້ເດີ້. ມີນ້ອງໆຖາມມາວ່າ ເຮົາດູແລສຸຂະພາບ ແລະ ເຮົາຕ້ອງສັງເກດແບບໃດວ່າມັນໄດ້ຜົນ ຫຼື ບໍ່ໄດ້ຜົນ? ໃຫ້ສັງເກດຈາກຜິວພັນຂອງເຮົາເນາະ. ຫຼັງຈາກເຈົ້າກິນໝາກໄມ້ ຫຼືວ່າບຳລຸງສຸຂະພາບດ້ວຍຜະລິດຕະພັນທີ່ສຳເລັດຮູບກໍແລ້ວແຕ່ເນາະ, ໃຫ້ເຈົ້າສັງເກດຜິວຂອງເຮົານີ້ ເວລາທີ່ເຮົາກິນໄປ 1 ເດືອນແລ້ວ ມັນຈະຄ່ອຍໆກະຈ່າງໃສຂຶ້ນມາ ແລ້ວມັນຈະມາເປັນສີນ້ຳຕານຢູ່ປາຍນິ້ວມື ນັ້ນຖືວ່າເຫັນຜົນເນາະ ເພາະວ່າສານຕ່າງໆມັນຈະຄ່ອຍໆໄລ່ສິ່ງສົກກະປົກອອກ ໄລ່ພະຍາດພະເຍົາອອກ ແລ້ວມັນຈະອອກມາຢູ່ແຖວປາຍນິ້ວຕີນນິ້ວມື ເພາະວ່າຈຸດນີ້ມັນເປັນເນື້ອທີ່ແຂງ ແລ້ວມັນຈະມາສະສົມຢູ່ບ່ອນນີ້ ເປັນເວລາປະມານເດືອນ ຫຼືວ່າ 2 ເດືອນ ມັນຈຶ່ງຈະຫາຍໄປເນາະ. ຖ້າວ່າເຈົ້າຢາກຮູ້ວ່າເຮົາກິນໝາກໄມ້ ຫຼືວ່າກິນຜະລິດຕະພັນໃດກໍແລ້ວແຕ່ ແລ້ວມັນເຫັນຜົນບໍ່ ຕ້ອງສັງເກດຈາກຜິວໜັງ. ຖ້າຜິວໜັງຂອງເຮົາເລີ່ມໃສຂຶ້ນ ແລະ ມັນມີສີນ້ຳຕານອອກມາຢູ່ປາຍນິ້ວມືນີ້ ຖືວ່າໂອເຄ ເຫັນຜົນເນາະ. ແລ້ວກະສັງເກດຈາກຕອນເຊົ້າທີ່ເຮົາຕື່ນນອນມາແລ້ວ ກິນນ້ຳແລ້ວ ການຂັບຖ່າຍດີບໍ່? ຖ້າເຮົາກິນນ້ຳແລ້ວ ຖ້າເປັນປົກກະຕິ ເຮົາຈະປວດຖ່າຍເລີຍເນາະ ຄືຈະຖ່າຍຕອນເຊົ້າ ທຸກໆເຊົ້າທີ່ເຮົາກິນນ້ຳແລ້ວ ອັນນັ້ນຄືປົກກະຕິ. ແຕ່ຖ້າເຮົາກິນນ້ຳໄປແລ້ວ ແຕ່ວ່າບໍ່ມີການຂັບຖ່າຍເລີຍ ອັນນັ້ນຕ້ອງໄດ້ໄປທົບທວນອີກບາດໜຶ່ງວ່າ ເຈົ້າບຳລຸງແບບໃດ ຕົງເວລາບໍ່ ຫຼືວ່າກິນຕາມຫຼັກສູດບໍ່ເນາະ. ໃຫ້ສັງເກດສອງຢ່າງນີ້ ຄື ໜຶ່ງ ເບິ່ງຜິວພັນວ່າມັນຂາວໃສຂຶ້ນບໍ່ ແລ້ວມັນມີສີນ້ຳຕານມາຢູ່ທີ່ປາຍນິ້ວມືບໍ່ ຫຼັງຈາກ 1 ເດືອນເນາະ. ແລະ ຂໍ້ທີສອງ ຄືສັງເກດຈາກການຂັບຖ່າຍ ເວລາເຮົາຕື່ນນອນເຊົ້າມາ ກິນນ້ຳແລ້ວ ຮ່າງກາຍຂອງເຮົາໄດ້ຂັບຖ່າຍບໍ່ ປວດຖ່າຍບໍ່? ຖ້າວ່າປວດຖ່າຍປົກກະຕິ ກໍຖືວ່າໂອເຄ ເຫັນຜົນນະ. ແນວໃດກໍແລ້ວແຕ່ ດູແລສຸຂະພາບ ເປັນຫ່ວງເປັນໃຍທຸກໆຄົນເດີ້.